ຫຼາຍຢ່າງ. ເປັນປີຊິມີຫຼາຍປາກົດການເກີດຂຶ້ນ, ແຕ່ຂໍໃຫ້ຈົບບັນຫາອີຣານໄປກ່ອນເນາະ. ບັນຫາຂອງພວກເຮົານີ້ໃກ້ໆເຂົ້າມາແລ້ວ. ໃນໄລຍະ 6 ເດືອນນີ້ ພວກເຮົາຕ້ອງສ້າງໃຫ້ເຂັ້ມແຂງໄປເດີ. ຕຽມພ້ອມກັນໝົດເດີ, ເບິດທຸກຄົນເດີ. ຂອບໃຈທ່ານຄຳ ສະຫາຍ. ຜູ້ນີ້ເພິ່ນຈຳໄດ້ດີ, ຂ້າພະເຈົ້າລືມ. ຜູ້ກວດກາລາຊະການແຜ່ນດິນ. ເວົ້າຫຍໍ້ວ່າຜູ້ກວດກາແຜ່ນດິນ, ຜູ້ກວດກາລາຊະການແຜ່ນດິນ ຖືກຕ້ອງ. ນີ້ ດັ່ງນັ້ນ ຄວາມສາມັກຄີ ອັນໃດຊິມີຄວາມສາມັກຄີ ພາກັນເຮັດຂຶ້ນມາ. ບໍ່ຕ້ອງໄປຄິດໄກດອກເດີ ລູກລາວຫຼານລາວ. ໄປເບິ່ງຕໍ່ກໍຍັງມີແມ່ເປ້ງ, ໄປເບິ່ງມົດແດງ, ມົດແດງ ຮັງມົດແດງທີ່ວ່າເຮົາກິນໄຂ່ກິນນີ້ມັນນະ ກໍມີແມ່ເປ້ງແມ່ນບໍ່ລະ? ມີແຣນຂອງມັນແມ່ນບໍ່ລະ? ຂະໜາດມົດແດງກໍຍັງຢາກມີແຣນໃດ ແມ່ນບໍ່? ສັດກໍຍັງຢາກມີແຣນໃດ. ສະບາຍດີວອນ. ໂຕເຜິ້ງໂຕຕໍ່ກໍມີແຣນເບິດ, ໂຕປວກກໍມີແຣນເບິດ, ທຸກຢ່າງມີ. ຜູ້ເຖົ້າສຸນທະລາມີຂໍ້ມູນດີ. ດັ່ງນັ້ນທຸກຢ່າງ ພີ່ນ້ອງ ມີແຣນຂອງມັນໝົດ. ແຣນຂອງມັນໝາຍຄວາມວ່າ ໂຕຕໍ່ກໍມີແຣນຂອງມັນ ເບິດທຸກໂຕຟັງຄວາມໂຕດຽວນັ້ນ. ໂຕປວກກໍຄືກັນ ເບິດທຸກໂຕຟັງຄວາມໂຕດຽວນັ້ນ. ຄົນອື່ນຫາອາຫານມາປ້ອນໃຫ້ກິນ. ໂຕເຜິ້ງ ໂຕຫຍັງກະຢ່າ ແມ່ນບໍ່ ອາມິໂກ? ຄັນບໍ່ມີໂຕນັ້ນຕາຍເບິດ, ພາກັນຕາຍເບິດໃດ໋, ກັ້ນໃຈຕາຍເບິດ. ໂຕເຜິ້ງຄືກັນ, ຖ້າບໍ່ມີໂຕນັ້ນນະ ແຕກຮັງເລີຍ, ບໍ່ມີເລີຍ. ຄັນເອົາໂຕດຽວມາຂັງໄວ້, ພວກເຫຼົ່ານັ້ນກໍມາສ້າງສາເຮືອນຮັງ, ສ້າງນ້ຳເຜິ້ງ, ເກີດລູກເກີດເຕົ້າ, ຜະລິດອອກມາ. ຄັນມີຜູ້ນັ້ນຢູ່ນະ ແມ່ນບໍ່? ມີກຳລັງໃຈຜະລິດນ້ຳຫວານອອກມາເດ້, ເຜິ້ງກໍໄດ້. ຄັນບໍ່ມີໂຕນັ້ນນະ ແຕກຮັງເລີຍ. ຂະໜາດແມງໄມ້ໃດ໋, ຂະໜາດສັດໃດ໋, ທຸກຢ່າງມີແຣນຂອງມັນເບິດ. ມວນມະນຸດກໍຕ້ອງການຜູ້ນຳ. ໄປຄິດພິຈາລະນາເດີລູກຫຼານເດີ. ເຂົາທຳລາຍຊາດລາວ, ເຂົາທຳລາຍແຣນຂອງເຮົາ, ເຂົາທຳລາຍບັນພະບຸລຸດຂອງເຮົາ, ເຮົາຈຶ່ງອ່ອນແອ ອ່ອນເພຍເປ້ຍລ່ອຍ. ບໍ່ແມ່ນບໍ່ສະຫາຍຄຳ? ເຂົາທຳລາຍແຣນແລ້ວ ລາວແຕກຮັງແມ່ນບໍ່ລະ? ຈັບກັນບໍ່ຕິດ, ໄປຄົນລະທິດ, ໄປຄົນລະທາງ, ເວົ້າໄປຄົນລະແບບ, ເວົ້າໄປຄົນລະຢ່າງ. ບໍ່ມີຜູ້ໃດເຊື່ອຜູ້ໃດ, ບໍ່ມີຜູ້ໃດຟັງຜູ້ໃດ, ແຕກບ້ານແຕກເມືອງແຕກຄອກ ປານເຜິ້ງແຕກຮັງ ພີ່ນ້ອງເອີຍ. ບູຮານເວົ້າວ່າເຜິ້ງແຕກຮັງນັ້ນແມ່ນຫຍັງ? ເພາະແຣນມັນຕາຍ. ແຣນມັນຕາຍແລ້ວມັນແຕກຮັງ, ມັນຮ້າງ. ຄັນແຣນມັນຕາຍແລ້ວມັນຮ້າງໂລດໃດ໋, ມັນບໍ່ເຮັດຕໍ່ໃດ໋, ມັນບໍ່ສານຕໍ່ໃດ໋. ພິຈາລະນາເອົາ, ສັດກໍຍັງມີແນວນັ້ນ, ຄົນເດ? ຄົນມັນຊິເປັນແນວໃດ? ມັນກະຖືຕາມທຳມະຊາດ. ຕໍ່ກະມີແຣນ, ມີເຈົ້າຊີວິດມັນ, ປວກກະມີເຈົ້າຊີວິດມັນ. ມົດແດງ, ໄຂ່ມົດແດງທີ່ເຮົາກິນ, ແມ່ເປ້ງກິນຮັງມັນ ກະມີແຣນມັນ, ແມ່ເປ້ງຫັ້ນກະເປັນອັນນັ້ນມັນ, ເຫັນບໍ່? ຕົວຜູ້ຊາຍນີ້ກະເປັນຜູ້ ແຣນມັນຫັ້ນ ກິນເຂົາມາລ້ຽງຈົນອ້ວນຈົນຕຸ້ຍໄດ໋ ແຣນມັນນັ້ນນະ. ນີ້ລະພີ່ນ້ອງ. ດັ່ງນັ້ນພີ່ນ້ອງຄົນລາວທັງເບິດ ໃຫ້ໃສ່ໃຈເດີລູກຫຼານເດີ. ນາງພະຍາ, ນາງພະຍາ ເຈແດມ ເຂົາຮ້ອງວ່ານາງພະຍາເນາະ. ທຸກຢ່າງກໍຍັງມີນາງພະຍາ, ໂຕປວກໂຕຫຍັງກໍມີນາງພະຍາໝົດ. ແຣນມັນຫັ້ນແຫຼະ ຫາເບິດທຸກຄົນ ຫາມາລ້ຽງນາງພະຍານັ້ນ. ເຂົາບໍ່ໄດ້ຕິຕໍ່ວ່ານາງພະຍາຄືຂີ້ຄ້ານແທ້, ຄືບໍ່ມີສະໝອງ, ຄືມານອນຢູ່. ໂຕມົດໂຕປວກກໍບໍ່ມີໂຕໃດອຶໂຕໃດອະ, ບໍ່ມີໂຕໃດຕໍ່ວ່າຕໍ່ຂານ, ລ້ຽງນາງພະຍາໃຫ້ອ້ວນພີມີແຮງ. ນີ້ແຫຼະພີ່ນ້ອງ, ດັ່ງນັ້ນຂໍໃຫ້ລູກຫຼານເບິດທຸກຄົນເນາະ ທີ່ລຸງເວົ້າມາມື້ນີ້ ເຂົາຮ້ອງວ່າເປີດຕຳລາລັບອອກມາໃຫ້ຟັງເດີ. ເປີດສັນຍານສຳຄັນອອກມາໃຫ້ເຫັນ. ອີຣານກໍເລີ່ມແລ້ວ ແລະ ລາວເຮົາເດ ເຂົາຊິເລີ່ມໃນ next step ຕໍ່ໄປ. ເຂົາຊິເຫັນກິວບາລົ້ມສະຫຼາຍລົງໄປ, ເຂົາຊິເຫັນເວເນຊູເອລາລຸກຂຶ້ນມາໃໝ່, ເຂົາຊິເຫັນອີຣານລຸກຂຶ້ນມາໃໝ່, ເຂົາຊິເຫັນໃນໂລກນີ້ມີການປ່ຽນແປງໄປເບິດ ທຸກໝ່ອງທຸກທີ່ສະເທືອນໂລກນະ. ມື້ນີ້ຂອບອົກຂອບໃຈທ່ານຜູ້ຟັງຜູ້ຊົມ. ມື້ນີ້ຂ້າພະເຈົ້າບໍ່ສົດຊື່ນປານໃດ ເພາະວ່າຟັງຂ່າວເດິກ ເຮັດວຽກເດິກ ເລີຍບໍ່ສົດຊື່ນປານໃດ. ຂໍໂທດຂໍອະໄພນຳເດີ. ເອົາ ຂໍອຳລາພາຈາກເທົ່ານີ້ ພົບກັນໃໝ່ໃນມື້ອື່ນເນາະ. ຈະໄປທຳງານຕໍ່ ຄົ້ນຄວ້າຫາຂໍ້ມູນຕໍ່ມາເພີ່ມໃຫ້ລູກໃຫ້ຫຼານຕໍ່ໄປເນາະ. Thank you. Good night. See you tomorrow. À demain. Au revoir. Bon après-midi ລຸງພູ. ບາຍບາຍເບິດທຸກຄົນເດີ. ໂຊກດີເບິດທຸກຄົນ. Merci. Thank you. ຂອບພະຄຸນມາກໆຄັບ. ບາຍບາຍ.